ວິທີການເປີດລະຫັດຄວາມປອດໄພ 2FA ໃນແອັບ Binance. ກ່ອນທີ່ເຮົາຈະເປີດລະຫັດ 2FA ເຮົາຕ້ອງໄດ້ໄປດາວໂຫຼດແອັບ Authenticator ກ່ອນ. ດາວໂຫຼດຈາກ App Store ຫຼື Play Store ໄດ້ເລີຍ. ເມື່ອດາວໂຫຼດສຳເລັດແລ້ວ ຄລິກເຂົ້າໄປທີ່ Binance ເລີຍ. ເຂົ້າມາລະບົບຂອງ Binance ແລ້ວ ຄລິກເຂົ້າທີ່ສາມຂີດດ້ານຊ້າຍ. ທາງຂ້າງຂອງ Username ນີ້ ມັນຈະມີລູກສອນນ້ອຍໆ ຄລິກເຂົ້າມາເລີຍ. ແລ້ວຈະມາເຂົ້າສູ່ທີ່ຄວາມປອດໄພ ຫຼື Security ຖ້າເປັນພາສາອັງກິດນະ. ຄລິກເຂົ້າທີ່ລູກສອນນ້ອຍໆນີ້ເລີຍ. ແລ້ວເຂົ້າມາທີ່ແອັບຢືນຢັນ ແອັບຕົວຢືນຢັນຄວາມຖືກຕ້ອງ. ຖ້າວ່າເປັນພາສາອັງກິດມັນຈະຂຶ້ນແອັບ Authenticator ອະເນາະ, ກໍຄລິກເຂົ້າມາເລີຍ. ອັນນີ້ວິທີການເປີດໃຊ້ງານແອັບ Authenticator ຖ້າວ່າຍັງບໍ່ຮູ້ກໍສາມາດເຂົ້າສຶກສາໄດ້. ຖ້າວ່າຮູ້ແລ້ວ ຄລິກເຂົ້າມາທີ່ເປີດໃຊ້ງານນີ້ເລີຍ. ຈະມີລະຫັດຫົກໂຕສົ່ງໄປທີ່ Gmail ຂອງເຮົາ. ໄປກວດທີ່ Gmail ຂອງເຮົາກ່ອນ, ຈະມີລະຫັດ OTP Gmail ນະ, ຈະເປັນລະຫັດ OTP ຄລິກເຂົ້າໄປ ເລື່ອນຂຶ້ນໄປ. ມີລະຫັດຫົກໂຕຕົວນີ້ເນາະ, ຄັດລອກເອົາໄປວາງໃສ່ແອັບ Binance ເລີຍ, ວາງໃສ່ເລີຍ. ບ່ອນນີ້ຈະເປັນລະຫັດທີ່ວ່າເຮົາຈະເອົາໄປເປີດຢູ່ໃນແອັບ Authenticator ນີ້ເນາະ, ເປັນລະຫັດສຳຄັນເລີຍ, ຈະເປັນຂອງໃຜຂອງມັນ ຫຼືວ່າເອົາ QR code ກໍໄດ້. ກ່ອນອື່ນຄັດລອກເອົາລະຫັດຕົວນີ້ເລີຍ. ຄັດລອກເອົາລະຫັດແລ້ວ ມາທີ່ແອັບ Authenticator ນີ້ເນາະ, ແລ້ວມາທີ່ໝາຍບວກ, ຄລິກເຂົ້າທີ່ປ້ອນຄີການຕັ້ງຄ່າ. ໝວດທີໜຶ່ງ ຕັ້ງຊື່ແບບໃດກໍໄດ້, ຕັ້ງຊື່ແບບໃດກໍໄດ້. ໂອເຄ Binance ກໍໄດ້, Binance Test ທົດລອງເນາະ. ໝວດທີສອງ ວາງລະຫັດທີ່ເຮົາຄັດລອກເອົາເມື່ອກີ້ມາວາງໃສ່. ໝວດທີສາມ ເພີ່ມເລີຍ. ແຕ່ເທົ່ານີ້ ແລ້ວກໍກັບໄປທີ່ແອັບ Binance ແລ້ວມາທີ່ກົດຕໍ່ໄປນີ້ເລີຍ. ເມື່ອເຮົາເປີດຕົວນັ້ນສຳເລັດແລ້ວ, ບັດນີ້ມັນຈະໃຫ້ໃສ່ລະຫັດ 2FA ຫຼືວ່າແອັບ Authenticator ກັບໄປອີກຄັ້ງໜຶ່ງ. ຄັດລອກເອົາລະຫັດ Binance 2FA ທີ່ເຮົາເປີດເມື່ອກີ້ນີ້ເນາະ, ກ່ອນທີ່ມັນຈະໝົດເວລາ 30 ວິນາທີ. ຄັດລອກເອົາເລີຍ, ມາວາງໃສ່ບ່ອນນີ້ເນາະ, ກົດວາງ, ສົ່ງ. ພຽງແຕ່ເທົ່ານີ້ກໍສຳເລັດແລ້ວໃນການເປີດລະຫັດຄວາມປອດໄພ 2FA. ລະຫັດຕົວນີ້ຈະໃຊ້ເວລາເຮົາຈະຖອນຫຼຽນໄປໂບຣກເກີອື່ນໆ ຫຼືວ່າຈະໃຊ້ໃນເວລາເຮົາຂາຍຫຼຽນ, ບາງຄັ້ງຂາຍຫຼຽນຊື້ຫຼຽນກໍໄດ້ໃຊ້ເນາະ, ເຮົາກໍສາມາດເປີດເອົາໄວ້ໄດ້. ຫຼືວ່າຖ້າຍັງບໍ່ເຂົ້າໃຈຕົວໃດກໍທັກສອບຖາມໄດ້. ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນລົງທຶນເດີ້.